ສຳລັບວິດີໂອນີ້ແອດຈະມາແນະນຳວິທີການແກ້ໄຂການລືມລະຫັດຜ່ານເຂົ້າແອັບ LAEID ດ້ວຍການສົ່ງ OTP. ກ່ອນທີ່ຈະໄປຮັບຊົມວິດີໂອ, ຖ້າຫາກວ່າທ່ານໃດທີ່ສົນໃຈຢາກຈະສັ່ງເຄື່ອງຈາກ Shopee, Lazada, TikTok ສາມາດທັກສອບຖາມທີ່ເບີ 020-9125-5129 ຄ່າບໍລິການພຽງແຕ່ 20 ບາດ, ສັ່ງຫຼາຍຢ່າງກໍພຽງແຕ່ 20 ບາດເທົ່ານັ້ນເດີ້. ແລະຖ້າຫາກວ່າໃຜທີ່ເຫັນແອດອະທິບາຍຊັດເຈນ, ສອນເຂົ້າໃຈງ່າຍ, ກໍຢ່າລືມຝາກກົດໄລ, ກົດ Subscribe ເພື່ອເປັນກຳລັງໃຈໃຫ້ແອດແດ່ເດີ້. ສຳລັບວິທີການລືມລະຫັດຜ່ານເຂົ້າແອັບ LAEID ໂດຍການສົ່ງລະຫັດ OTP ງ່າຍໆ ບໍ່ຍາກກັນເລີຍ. ສຳລັບຂັ້ນຕອນທີໜຶ່ງ, ຖ້າຫາກວ່າເຂົ້າສູ່ລະບົບບໍ່ໄດ້ ແມ່ນກົດທີ່ລືມລະຫັດຜ່ານຢູ່ບ່ອນນີ້. ຫຼັງຈາກນັ້ນກໍໃຫ້ໃສ່ເລກລະຫັດບຸກຄົນ ແລະ ເບີໂທລະສັບທີ່ລົງທະບຽນກັບ ປກສ ເມືອງ ຫຼື ຕອນທີ່ຂຽນແບບຟອມລົງທະບຽນ ໂດຍໃສ່ 020 ນຳໜ້າ ແລ້ວຕາມດ້ວຍເບີໂທລະສັບແປດຕົວເລກ. ແລ້ວຫຼັງຈາກນັ້ນກໍໃຫ້ເລືອກທີ່ປ້ອນຂໍ້ມູນຢືນຢັນ ແລ້ວກົດທີ່ສົ່ງຄຳຂໍຢູ່ບ່ອນນີ້. ຂັ້ນຕອນທີສອງ, ໃສ່ຂໍ້ມູນສ່ວນຕົວໃຫ້ຖືກຕ້ອງຕາມເລກບັດປະຈຳຕົວ, ໃສ່ຊື່, ນາມສະກຸນເປັນພາສາລາວ, ໃສ່ວັນເດືອນປີເກີດ ແລະ ໃສ່ມື້ອອກບັດປະຈຳຕົວໃຫ້ຖືກຕ້ອງ. ຫຼັງຈາກໃສ່ຖືກຕ້ອງແລ້ວ, ກົດທີ່ສືບຕໍ່ໄດ້ເລີຍ. ແລະ ຂັ້ນຕອນທີສາມ ແມ່ນຂັ້ນຕອນການໃສ່ລະຫັດ OTP. ລະຫັດ OTP ເພິ່ນຈະສົ່ງເຂົ້າມາທາງຂໍ້ຄວາມຫົກຕົວເລກ. ຫຼັງຈາກທີ່ໃສ່ລະຫັດ OTP ຖືກຕ້ອງແລ້ວ, ລະບົບຈະໃຫ້ຕັ້ງລະຫັດຜ່ານໃໝ່. ຫຼັງຈາກນັ້ນກໍໃຫ້ທຳການຕັ້ງລະຫັດຜ່ານໃໝ່ໄດ້ເລີຍ. ສຳລັບຫ້ອງທີໜຶ່ງ ແມ່ນໃຫ້ໃສ່ລະຫັດຜ່ານໃໝ່ ຕາມທີ່ແອດໄດ້ແນະນຳ, ໃສ່ຕົວໜັງສືຂັ້ນຕ່ຳແປດຕົວເລກ, ໃສ່ຕົວໜັງສືທີ່ມີພິມໃຫຍ່ ແລະ ພິມນ້ອຍ ແລ້ວຕາມດ້ວຍຕົວອັກສອນພິເສດ. ແລະ ຫ້ອງທີສອງ ແມ່ນໃຫ້ໃສ່ລະຫັດຜ່ານອີກຄັ້ງໜຶ່ງ, ຕ້ອງເປັນລະຫັດທີ່ຄືກັນກັບຫ້ອງທີໜຶ່ງເລີຍ. ຫຼັງຈາກທີ່ຄືກັນແລ້ວ, ກົດທີ່ຢືນຢັນ. ຖ້າຫາກວ່າຕັ້ງລະຫັດຜ່ານສຳເລັດແລ້ວ, ລະບົບເພິ່ນກໍຈະແຈ້ງເຕືອນວ່າສຳເລັດແລ້ວແບບນີ້. ຫຼັງຈາກນັ້ນກໍໃຫ້ທຳການເຂົ້າສູ່ລະບົບດ້ວຍລະຫັດຜ່ານໃໝ່ໄດ້ເລີຍ. ສຳລັບວິທີການແກ້ໄຂການລືມລະຫັດຜ່ານເຂົ້າສູ່ລະບົບ LAEID ໂດຍການສົ່ງ OTP ກໍຈະມີປະມານນີ້. ແລະ ໃນວິດີໂອຕໍ່ໄປ, ແອດຈະມາແນະນຳວິທີການແກ້ໄຂເຂົ້າສູ່ລະບົບໂດຍການໃຊ້ NFC. ສຳລັບວິດີໂອນີ້ ແອດຈະມາແນະນຳວິທີການແກ້ໄຂການລືມລະຫັດຜ່ານເຂົ້າແອັບ LAEID ດ້ວຍການສົ່ງ OTP. ກ່ອນທີ່ຈະໄປຮັບຊົມວິດີໂອ, ຖ້າຫາກວ່າທ່ານໃດທີ່ສົນໃຈຢາກຈະສັ່ງເຄື່ອງຈາກ Shopee, Lazada, TikTok ສາມາດທັກສອບຖາມທີ່ເບີ 020-9125-5129 ຄ່າບໍລິການພຽງແຕ່ 20 ບາດ, ສັ່ງຫຼາຍຢ່າງກໍພຽງແຕ່ 20 ບາດເທົ່ານັ້ນເດີ້. ແລະ ຖ້າຫາກວ່າໃຜທີ່ເຫັນແອດອະທິບາຍຊັດເຈນ, ສອນເຂົ້າໃຈງ່າຍ, ກໍຢ່າລືມຝາກກົດໄລ, ກົດ Subscribe ເພື່ອເປັນກຳລັງໃຈໃຫ້ແອດແດ່ເດີ້. ສຳລັບວິທີການລືມລະຫັດຜ່ານເຂົ້າແອັບ LAEID ໂດຍການສົ່ງລະຫັດ OTP ງ່າຍໆ ບໍ່ຍາກກັນເລີຍ. ສຳລັບຂັ້ນຕອນທີໜຶ່ງ, ຖ້າຫາກວ່າເຂົ້າສູ່ລະບົບບໍ່ໄດ້ ແມ່ນກົດທີ່ລືມລະຫັດຜ່ານຢູ່ບ່ອນນີ້. ຫຼັງຈາກນັ້ນກໍໃຫ້ໃສ່ເລກລະຫັດບຸກຄົນ ແລະ ເບີໂທລະສັບທີ່ລົງທະບຽນກັບ ປກສ ເມືອງ ຫຼື ຕອນທີ່ຂຽນແບບຟອມລົງທະບຽນ ໂດຍໃສ່ 020 ນຳໜ້າ ແລ້ວຕາມດ້ວຍເບີໂທລະສັບແປດຕົວເລກ. ແລ້ວຫຼັງຈາກນັ້ນກໍໃຫ້ເລືອກທີ່ປ້ອນຂໍ້ມູນຢືນຢັນ ແລ້ວກົດທີ່ສົ່ງຄຳຂໍຢູ່ບ່ອນນີ້. ຂັ້ນຕອນທີສອງ, ໃສ່ຂໍ້ມູນສ່ວນຕົວໃຫ້ຖືກຕ້ອງຕາມເລກບັດປະຈຳຕົວ, ໃສ່ຊື່, ນາມສະກຸນເປັນພາສາລາວ, ໃສ່ວັນເດືອນປີເກີດ ແລະ ໃສ່ມື້ອອກບັດປະຈຳຕົວໃຫ້ຖືກຕ້ອງ. ຫຼັງຈາກໃສ່ຖືກຕ້ອງແລ້ວ, ກົດທີ່ສືບຕໍ່ໄດ້ເລີຍ. ແລະ ຂັ້ນຕອນທີສາມ ແມ່ນຂັ້ນຕອນການໃສ່ລະຫັດ OTP. ລະຫັດ OTP ເພິ່ນຈະສົ່ງເຂົ້າມາທາງຂໍ້ຄວາມຫົກຕົວເລກ. ຫຼັງຈາກທີ່ໃສ່ລະຫັດ OTP ຖືກຕ້ອງແລ້ວ, ລະບົບຈະໃຫ້ຕັ້ງລະຫັດຜ່ານໃໝ່. ຫຼັງຈາກນັ້ນກໍໃຫ້ທຳການຕັ້ງລະຫັດຜ່ານໃໝ່ໄດ້ເລີຍ. ສຳລັບຫ້ອງທີໜຶ່ງ ແມ່ນໃຫ້ໃສ່ລະຫັດຜ່ານໃໝ່ ຕາມທີ່ແອດໄດ້ແນະນຳ, ໃສ່ຕົວໜັງສືຂັ້ນຕ່ຳແປດຕົວເລກ, ໃສ່ຕົວໜັງສືທີ່ມີພິມໃຫຍ່ ແລະ ພິມນ້ອຍ ແລ້ວຕາມດ້ວຍຕົວອັກສອນພິເສດ. ແລະ ຫ້ອງທີສອງ ແມ່ນໃຫ້ໃສ່ລະຫັດຜ່ານອີກຄັ້ງໜຶ່ງ, ຕ້ອງເປັນລະຫັດທີ່ຄືກັນກັບຫ້ອງທີໜຶ່ງເລີຍ. ຫຼັງຈາກທີ່ຄືກັນແລ້ວ, ກົດທີ່ຢືນຢັນ. ຖ້າຫາກວ່າຕັ້ງລະຫັດຜ່ານສຳເລັດແລ້ວ, ລະບົບເພິ່ນກໍຈະແຈ້ງເຕືອນວ່າສຳເລັດແລ້ວແບບນີ້. ຫຼັງຈາກນັ້ນກໍໃຫ້ທຳການເຂົ້າສູ່ລະບົບດ້ວຍລະຫັດຜ່ານໃໝ່ໄດ້ເລີຍ. ສຳລັບວິທີການແກ້ໄຂການລືມລະຫັດຜ່ານເຂົ້າສູ່ລະບົບ LAEID ໂດຍການສົ່ງ OTP ກໍຈະມີປະມານນີ້. ແລະ ໃນວິດີໂອຕໍ່ໄປ, ແອດຈະມາແນະນຳວິທີການແກ້ໄຂເຂົ້າສູ່ລະບົບໂດຍການໃຊ້ NFC.